ສະບາຍດີພໍ່ແມ່ ແລະກໍໝູ່ຄູ່ ແລະ FC ເບິດທຸກຜູ້ທຸກຄົນເນາະ ຜູ້ຮັກ ແລະຜູ້ຊັງເນາະ. ຄລິບນີ້ແມ່ອຳກໍມາຕອບຄຳຖາມຫຼາຍໆຄົນທີ່ຖາມມາ, ບາງຄົນກໍທັກມາຫາສ່ວນຕົວ, ບາງຄົນກໍແບບໂທຖາມໝູ່ຖາມຄູ່ ຕໍ່ໆກັນໄປເນາະ ວ່າແມ່ອຳປະຜົວເຮັດຫຍັງ ຢາກຮູ້. ແມ່ອຳຢູ່ນຳຜົວມາໄດ້ 20 ປາຍປີເນາະ ຈະຮອດ 25 ປີ 24 ປີປາຍ ຈະຮອດ 25 ປີ. ເປັນຫຍັງຄືມາປະຜົວຕອນເຖົ້າເນາະ? ກໍຄືຈັ່ງຊີ້ ເປັນຫຍັງຄືມາປະຜົວຕອນເຖົ້າເນາະ? ບາງຄົນເຂົາເຈົ້າກະ 99% ທີ່ມອງວ່າຜົວເມຍຄອບຄົວທີ່ປະກັນ ຫຼິ້ນບ່າວຫຼິ້ນສາວ ແລ້ວກໍເປັນໜີ້ເປັນສິນເນາະ, ພວກເຂົາຈະເບິ່ງກັນແບບນັ້ນເນາະ. ແຕ່ແມ່ອຳຈະມາຕອບຄຳຖາມນີ້ ແມ່ອຳກັບຜົວບໍ່ໄດ້ຫຼິ້ນບ່າວຫຼິ້ນສາວ ບໍ່ໄດ້ເປັນໜີ້ເປັນສິນຈົນໄດ້ປະໄດ້ຮ້າງກັນ ເພມ້າງຄອບຄົວ. ແມ່ອຳກັບຜົວຢູ່ນຳກັນມາ 20 ປາຍປີ ດ້ວຍຄວາມອົດທົນ. ເກີດມາເປັນຄົນຈົນທັງສອງກຳສອງຝ່າຍ ສູ້ຊົນຫາເງິນຊ່ອຍກັນຈົນມີເຮືອນມີຊານ ມີດິນມີດອນ ມີລົດມີລາງເນາະ. ແຕ່ວ່າການມີເຮືອນມີຊານ ມີລົດມີລາງ ມັນບໍ່ໄດ້ເຮັດໃຫ້ຊີວິດເຮົາມີຄວາມສຸກ, ມັນບໍ່ໄດ້ເຮັດໃຫ້ຊີວິດເຮົາຈະຢູ່ນຳກັນຈົນເຖົ້າຈົນຕາຍ. ຍ້ອນຫຍັງ? ຍ້ອນນິດໄສໃຈຄໍເຮົາບໍ່ຄືກັນ, ເຮົາມັກບໍ່ຄືກັນ. ຜູ້ໜຶ່ງມັກຂຶ້ນພູ ຜູ້ໜຶ່ງຖູລົງຫ້ວຍ. ຄືເວົ້າແບບງ່າຍໆ ຄືສະຕາຍຂອງຜົວແນວໜຶ່ງ ສະຕາຍຂອງເມຍແນວໜຶ່ງ. ຄືຜົວເຂົ້າກັນບໍ່ໄດ້ ເຮົາກໍເລີຍຢູ່ນຳກັນຈົນເຖົ້າຈົນແກ່ບໍ່ໄດ້ ຈຳເປັນກໍເລີຍປ່ອຍໃຫ້ຊີວິດຂອງໃຜລາວໃຫ້ມີຄວາມສຸກ ໃຫ້ມີອິດສະຫຼະເນາະ. ລະຄືຈັ່ງຜົວເຮົາກັບເຮົາຢູ່ນຳກັນ ບໍ່ເຄີຍ ນິດໄສຫັ້ນບໍ່ເຄີຍຈະໄດ້ໃຈກັນ. ຜົວຈະເຮັດໄດ້ໃຈເຮົາ ເຮົາຈະເຮັດໄດ້ໃຈຜົວ ບໍ່ເຄີຍມີ. ບາງຄົນຈະວ່າ ບໍ່ຮັກກັນເປັນຫຍັງຄືຢູ່ນຳກັນຈົນຮອດ 20 ປາຍປີ? ແນວຢູ່ນຳກັນດົນແລ້ວເບື່ອກັນ ກໍເລີຍມີຂໍ້ອ້າງ, ມັນບໍ່ແມ່ນແບບນັ້ນເລີຍ. ຜົວເມຍເຮົາຢູ່ນຳກັນ ນິດໄສສະເໝີຕົ້ນສະເໝີປາຍ ນັບແຕ່ມື້ແຕ່ງງານກັນທຳອິດຈົນເທົ່າປັດຈຸບັນມື້ປະກັນ ນິດໄສບໍ່ເຄີຍປ່ຽນແປງ ຄືເກົ່າ. ຍ້ອນຫຍັງຄືວ່າຄືເກົ່າ? ຄືຜົວເຮົາເປັນຄົນທີ່ລາວ ແບບລາວດີເກີນໄປຫັ້ນນະ ແບບລາວດີເກີນໄປສຳລັບລາວ, ແຕ່ສຳລັບເຮົາ ເຮົາວ່າມັນບໍ່ຄ່ອຍແມ່ນສະເປັກເຮົາ. ເຮົາເປັນຄົນທີ່ມັກຫວານ ເປັນຄົນທີ່ມັກຫວານ ມັກໂຣແມນຕິກ ອີ່ຫຍັງປະມານນັ້ນນະ. ຄືຜົວເຮົານັບແຕ່ເອົາກັນມາ ສາບານໃຫ້ຕາຍກໍໄດ້ ບໍ່ເຄີຍບອກຮັກເມຍ, ບໍ່ເຄີຍໃຫ້ຂອງຂວັນເມຍ, ແລ້ວກໍບໍ່ເຄີຍທີ່ຈະໄປວຽກໄປງານມາອີ່ຫຍັງ ມານອນກອດເມຍ ຫອມແກ້ມເມຍ, ບໍ່ເຄີຍຫອມແກ້ມເມຍຈັກເທື່ອ. ແລ້ວເຮົາກໍຄິດວ່າ ຄູ່ຜົວເມຍຖ້າເປັນແບບນີ້ ມັນບໍ່ມີຄວາມສຸກເລີຍ, ຄິດໄປຄົນລະແບບ, ການນຸ່ງຖືອີ່ຫຍັງທຸກຢ່າງມັນມັກໄປຄົນລະຢ່າງ. ລາວກໍວ່າລາວເຮັດດີທີ່ສຸດ, ເຮົາກໍວ່າເຮົາເຮັດດີທີ່ສຸດ, ລາວກໍບໍ່ໄດ້ຜິດ, ເຮົາກໍບໍ່ໄດ້ຜິດ. ເຮົາກໍເລີຍລົມກັນວ່າ ຕ່າງຄົນຕ່າງເຮັດດີທີ່ສຸດ ແລ້ວກໍຂໍໃຫ້ເປັນອິດສະຫຼະຂອງໃຜຂອງລາວຊະ. ແລ້ວກໍແຍກທາງກັນຢູ່ເນາະ, ແຍກທາງກັນຢູ່ເບິ່ງກ່ອນ. ແລ້ວບັດນີ້ເມື່ອແຍກທາງກັນຢູ່ໄລຍະໜຶ່ງ ຄືວ່າແຮ່ງກ່ອນເກົ່າ, ແບບເສີຍໃຜເສີຍມັນ, ແບບຫ່າງເຫີນຄືເປັນອ້າຍນ້ອງ, ແບບຢູ່ນຳກັນບໍ່ເຄີຍມີໂຣແມນຕິກປະມານນັ້ນ. ເຮົາກໍເລີຍວ່າ ອາຍຸເຄິ່ງຄົນແລ້ວ ເຮົາຈະຢູ່ໄປແບບນີ້ ເຮົາຈະບໍ່ມີຄວາມສຸກ. ກໍເລີຍຂໍປະກັນ, ກໍເລີຍລົມກັນດີໆ, ບໍ່ໄດ້ຜິດໄດ້ຖຽງກັນ, ບໍ່ໄດ້ຂຶ້ນໂລງຂຶ້ນສານອີ່ຫຍັງ, ລົມກັນສອງຄົນ ແລ້ວກໍບອກພໍ່ແມ່ມາ ບອກພໍ່ແມ່ວ່າ ຖ້າເຮົາຢູ່ນຳກັນບໍ່ໄດ້ ຖ້າເຮົາຊິປະກັນ, ຊິຂໍແຍກກັນ, ກໍເລີຍທໍ່ນັ້ນ. ແລ້ວບັດນີ້ເວົ້າເລື່ອງຊັບສິນເນາະ, ເວົ້າເລື່ອງຊັບສິນ ເຮົາກໍມີເຮືອນ ມີດິນສວນ ມີລົດອີ່ຫຍັງທໍ່ນັ້ນເນາະ, ເພາະວ່າເຮົາເກີດເປັນຄົນຈົນ ສ້າງຄອບຄົວນຳກັນ ດີ້ນດົນໄດ້ທໍ່ນັ້ນ. ແລ້ວບັດນີ້ດິນເຮືອນກໍມອບໃຫ້ລູກທັງສອງ, ລູກຍິງລູກຊາຍຫັ້ນທັງສອງ. ແລ້ວຂ້ອຍຫັ້ນກໍໄດ້ລົດເນາະ, ເພາະວ່າຂ້ອຍມັກລົດເດ້, ຂ້ອຍມັກລົດ, ຂ້ອຍມັກລົດຊະໄປ. ແລ້ວບັດນີ້ຫັ້ນດິນສວນໃຫ້ລາວ, ລາວມັກສວນ, ລາວມັກເຮັດໄຮ່ເຮັດສວນຊີ້ນະ. ແລ້ວເຮົາຊື້ດິນສວນຫັ້ນ ຕອນນັ້ນເຮົາຊື້ 600 ປາຍລ້ານເນາະ, 600 ປາຍລ້ານກໍ 5-6 ປີຫຼັງ ຕອນເງິນບາດເທົ່າໃດ 33. ແລ້ວບັດນີ້ຫັ້ນເຮົາຊື້ 600 ປາຍລ້ານ ແລ້ວເຮົາກໍມາສ້າງສວນສ້າງອາໄລທຳໄມຈົກໜອງອີ່ຫຍັງ ພໍດີເບິດຕື້ປາຍ. ແລ້ວຂ້ອຍກໍເຊັນມອບໃຫ້ລາວ, ເຊັນມອບໃຫ້ລາວ. ແລ້ວບັດນີ້ກໍເລີຍເປັນຄືທຸກມື້ນີ້ ປະຮ້າງກັນຄືທຸກມື້ນີ້. ກະຄລິບນີ້ກະມາເລົ່າຊີ້ແຈງໃຫ້ພີ່ນ້ອງ FC ຟັງແນວນັ້ນ. ແລ້ວບັດນີ້ຫັ້ນ ຕໍ່ໄປນີ້ແມ່ອຳກະໄດ້ສ້າງຄອບຄົວໃໝ່ເນາະ, ສ້າງຄອບຄົວໃໝ່ກັບ ພໍ່ຕູ້ເກົາຫຼີ ແມ່ອຳກະແບບສັນຍາກັບຕົວເອງວ່າ ຖ້າປະຜົວຄົນລາວ ແມ່ອຳຈະບໍ່ເອົາຜົວຄົນລາວອີກເດັດຂາດ ເພາະວ່າຄັນເອົາຜົວຄົນລາວ ຢ້ານນິໄສມັນຈະເປັນຄືເກົ່າ ຄືເກົ່າ ແບບຜູ້ອື່ນບໍ່ເປັນ ແຕ່ວ່າແມ່ອຳກໍຍັງຢ້ານຊີ້ນະ ກໍເລີຍເປີດໃຈ ເປີດໃຈເອົາຄົນຕ່າງປະເທດນະ ກໍຫຼາຍຄົນ. ຫຼັງຈາກວ່າແມ່ອຳເປັນໂສດມາ ແມ່ອຳກໍເປີດໃຈ ກໍມີຫຼາຍໆປະເທດ ຫຼາຍໆປະເທດທີ່ສົນໃຈ ປະເທດອອສຕາລີ ປະເທດຈີນ ແລ້ວກະປະເທດອາເມລິກາ ອີ່ຫຍັງຫັ້ນນະ ຄົນຕ່າງປະເທດນະ ກໍຫຼາຍໆຄົນທີ່ມາລົມແມ່ອຳ ແລ້ວແມ່ອຳກໍອາຍຸນ້ອຍກໍມີ ອາຍຸຫຼາຍກໍມີ ແລ້ວແມ່ອຳກໍຕັດສິນໃຈມາເອົາພໍ່ຕູ້ເກົາຫຼີນີ້ ຍ້ອນຫຍັງ? ແມ່ອຳຄິດວ່າ ປະເທດເກົາຫຼີເປັນປະເທດທີ່ປອດໄພ ເປັນປະເທດທີ່ຫຼາຍໆຄົນທີ່ຢາກໄປ ຫຼາຍໆຄົນທີ່ປາດຖະໜາຢາກໄປຫາເງິນຢູ່ພຸ້ນ ຢາກໄປຢູ່ພຸ້ນ ມັນເປັນປະເທດທີ່ສະຫງົບ ເປັນປະເທດທີ່ບໍ່ມີອາຊະຍາກຳ ບໍ່ມີປຸ້ນ ບໍ່ມີຈີ້ ບໍ່ມີຂ້າກັນ ຄືປະເທດສະຫງົບແຮງເນາະ ປະເທດນັ້ນເນາະ. ຂີ່ລົດໄປຈອດປະໄວ້ ກະແຈລົດບໍ່ເອົາລົງຈາກລົດ ລືມໂທລະສັບ ລືມກະເປົາເງິນ ລືມອາໄລທຳໄມກະບ່ອນໃດປະບ່ອນຫັ້ນ ບໍ່ມີໃຜເອົາຂອງກັນຊີ້ນະ. ແມ່ອຳກໍເລີຍຄຶດໄປຄຶດມາ ແມ່ອຳກໍເລີຍຢາກໄປຢູ່ພຸ້ນ ແມ່ອຳກໍເລີຍແຕ່ງງານກັບພໍ່ຕູ້ນີ້ຊີ້ນະ. ທີ່ໄປທີ່ມາກໍແບບນັ້ນ. ຂອບມົກຂອບໃຈນຳ FC ຂອບມົກຂອບໃຈນຳຍາດຕິພີ່ນ້ອງ ນຳໝູ່ຄູ່ທີ່ເປັນຫ່ວງ ທີ່ຖາມເນາະ. ບາງຄົນກໍບອກໃຫ້ ຢາກໃຫ້ມາເອົາກັນຄືນ ແລ້ວເຮົາວ່າ ຕໍ່ໄປນີ້ເຮົາຂໍເປັນພີ່ເປັນນ້ອງ ເຮົາຮັກກັນ ໂທລົມກັນເກືອບທຸກມື້ກັບຜົວເກົ່າ ໂທລົມກັນເລື່ອງລູກເລື່ອງເຕົ້າ ຖາມໄປນັ້ນໄປນີ້ ລາວບໍ່ມີ ສົມມຸດ ຄືລາວບໍ່ມີເງິນຫຍັງ ລາວກໍໂທມາຫາເຮົາວ່າ ບໍ່ມີເງິນກໍຊິໃຫ້ເທົ່ານີ້ເທົ່ານັ້ນ ກະໃຫ້ຊ່ວຍເຫຼືອກັນໄປເນາະ ເພາະວ່າເຮົາໄດ້ຜົວຕ່າງປະເທດ ເຮົາກະເອົາມີເງິນກ່ອນເຂົາຊີ້ນະ ແນວນັ້ນ. ແລ້ວກະຍັງມີຫຼາຍໆຢ່າງທີ່ແມ່ອຳຢາກເລົ່າສູ່ຟັງ ກະຄລິບນີ້ມັນກະຍາວເກີນໄປແລ້ວ ເອົາໄວ້ຄລິບໜ້າເນາະ ແມ່ອຳຈະມາເລົ່າຕໍ່ເນາະ. ຜູ້ໃດຢາກຮູ້ເລື່ອງອີ່ຫຍັງກະຄອມເມັນມາ ຄອມເມັນມາ ຊິໄປຕອບທຸກຄອມເມັນເລີຍ ຊິໄປຕອບທຸກຄົນທຸກຄອມເມັນເລີຍ. ຂອບໃຈຫຼາຍໆທີ່ມາກົດໄລກົດແຊ ຢ່າລືມກົດໄລກົດແຊໃຫ້ໝູ່ເພື່ອນນັ້ນໄດ້ເຫັນແດ່ເດີ. ຂອບໃຈທີ່ຕິດຕາມ ຂອບໃຈທີ່ໃຫ້ກຳລັງໃຈແມ່ອຳ. ຫວັງວ່າຕໍ່ໄປນີ້ແມ່ອຳຄົງຈະເປັນຄົນໃໝ່ແລ້ວເນາະ. ຂອບໃຈ ບາຍບາຍ ຮັກທຸກຄົນເດີ.